ໂອ້ຍ ຕົກຊ້ຳ ບໍ່ມີຫຍັງ ຕົກໃສ່ຖ້ວຍ. ໂອ້ ຄຳໃຫຍ່ແທ້ເນາະ. ເອີ ຄັບ. ສະບາຍດີພໍ່ແມ່ພີ່ນ້ອງ. ສະບາຍດີ. ມື້ນີ້ກະມາພົບກັບຊ່ອງຂ້າພະເຈົ້າຄືເກົ່າເນາະ ຊ່ອງບ່າວສິນທອນ Channel ເດີພີ່ນ້ອງເດີ. ຫຼັງຈາກທີ່ວ່າເຮົາຫາຍໜ້າຫາຍຕາໄປເປັນເວລາດົນເຕີບເນາະ. ໂອ້ຍ. ມື້ນີ້ກະຊິພາທຸກຄົນມາກິນນີ້ລະ. ໂອ້ ມີເມນູກິນຫຼາຍຢ່າງມື້ນີ້ນະ. ນີ້ ອັນນີ້ເປັນຜັກກັບເນາະພີ່ນ້ອງ. ຕຳບັກຫຸ່ງເດີ. ອັນນີ້ເປັນປີ້ງໄກ່. ອໍ ປີ້ງໄກ່ ບອກແຊບ. ຕັບໄຕໄສ້ພຸງກິນເບິດ ບໍ່ຈົ່ງ. ອັນນີ້ກໍລວກເຂົ້າປຸ້ນ ສີມືບ່າວຈ້ອຍເດີນີ້ເດີ. ອັນນີ້ກໍຫຍັງວະ ເມນູຫຍັງນີ້? ຕຳບັກຫຸ່ງໃສ່ຫອຍ. ອໍ ຫອຍໂຕບັກໃຫຍ່ນີ້ພີ່ນ້ອງ. ຫອຍເດີເນາະ. ຫອຍນາ ຫອຍຫວານບໍ່ເອີ້ນນະ. ລອງເບິ່ງຄຳໜຶ່ງດູ ແຊບບໍ່? ໂອ້. ເລີຍໆ ເອົາເລີຍ. ເອົາເລີຍ. ກິນກັບເຂົ້າ ເດີພີ່ນ້ອງເດີ. ກິນເຂົ້າສວຍນຳກັນເດີ. ນຳກັນເດີ. ທັກທາຍສະບາຍ. ເອົາເລີຍນີ້. ເອົາເລີຍລະ ທັກທາຍສະບາຍດີ. ໂອ້ ແຊບ. ນີ້ ແນວນີ້ ຕັກລົງໃສ່ກ່ອງ. ແຊບ. ແຊບເນາະ. ຄຳໃຫຍ່ໆເນາະ. ຄຳໃຫຍ່ໆດູ. ຫອຍພອກ. ແຊບ. ກິນໄກ່. ໄກ່ກັບຕຳບັກຫຸ່ງ ແຕ່ວ່າອາຫານສຸດຍອດກໍນີ້ລະ ອາຫານບ້ານນາ ກັບບັນຍາກາດດີໆ ມື້ນີ້ນະ. ຄຶ້ມໆ. ຫາຍໜ້າໄປໂດນ ເຮົາກະດົນມາເຈີກັນເທື່ອໜຶ່ງເນາະ ໃນຮອບ 3 ເດືອນ. ກັບໂຄວິດເນາະ ດົນມາພໍ້ກັນ. ຕໍ່ໄປກະຊິໄດ້ເຮັດຄລິບໄປເລື້ອຍໆແຫຼະພີ່ນ້ອງ ຝາກຕິດຕາມແດ່ເດີ. ຫອຍໂຕບັກໃຫຍ່. ແມ່ນ. ໃຫຍ່ເດີ. ຂອບຄຸນ. ຂາວບໍ່ມີເນາະ. ຮະ? ເຫຼົ້າຂາວບໍ່ມີເນາະ. ບໍ່ມີເຫຼົ້າຂາວ ກິນອາຫານສິງໂຕກ່ອນ. ມື້ໜ້າກິນອາຫານສິງໂຕເນາະ. ນີ້. ຄຳໃຫຍ່ແຊບ. ແຊບ. ແຊບເນາະ. ສຸດຍອດຫຼາຍ ສີມືບ່າວຈ້ອຍ. ດົນແລ້ວບໍ່ໄດ້ກິນນຳກັນເນາະ. ເປັນໄກ່ ເປັນຫຍັງນະ? ຕຳຫອຍ. ເອົາໄປຈອຍ ຕຳແຊບເລີຍ. ເຮົາຕຳ ເຮົາໃສ່ໝົດເລີຍ ໝາກນາວ ໝາກເລັ່ນນະ. ຫອຍ ໂອ້ຍ ຕົກຊ້ຳ ບໍ່ມີຫຍັງ ຕົກໃສ່ຖ້ວຍ. ໂອ້ ຄຳໃຫຍ່ແທ້ເນາະ. ເນາະ ຄັບ. ແຊບໆ ເອົາກົ້ນນີ້ ນີ້ໃສ່ກ່ອງ. ນີ້ເຂົ້າເຈົ້າເດ້ ປັ້ນໄດ້ ເຂົ້າມັນໂຄດຄັກເລີຍ. ລຽວມືແລ້ວບັດນີ້ໄດ້. ຫຍັບເຂົ້າມາບໍ່ຈັກ. ແຊບ ພີ່ນ້ອງ ແຊບ. ໜ້ອຍດຽວ ແຊບ. ຕົກໄວ້ນີ້. ເອົາ ຕົວໃຫຍ່ດີເນາະ. ກິນເຂົ້າທ່ຽງນຳກັນເດີພີ່ນ້ອງ. ຫອຍຕົວບັກໃຫຍ່. ເອົາມາ ແບບກຸເລ່ກຸເລ່. ມັນຫຸງໜ້ອຍມັນເນາະ ມັນຊິໝົດກ່ອນ ຫຸງບັກຫຼາຍ ໃສ່ອັນດຽວ. ໂອ້ຍ ຫ່າງ ລົມແຮງພີ່ນ້ອງເອີຍ. ປຸ້ນ. ຢ້ຽມຫຼາຍ ຢ້ຽມຫຼາຍ ສີມືບ່າວຈ້ອຍນີ້ ບໍ່ຕົກ. ມັນຈະຈອກ ຕັກໄປຈອກ. ເຮັດຄຳໃຫຍ່ໆ ກ່ອນ. ມີຫອຍສາມເມັດ ເຂົ້າປຸ້ນ. ຕຳດ້ວຍມະເຂືອ. ຍຳຈົນເບື່ອ. ມັນມືດຄືຝົນຕົກເນາະມື້ນີ້ນະ ໜາວ. ແຊບ. ຕຳດ້ວຍ ຍັດເຂົ້າໄປຫຼາຍໆ. ເຂົ້າຕໍ່ ນີ້ກ້ອງເລີຍ ຫົວກ້ອງ. ລືມເອົາແມງມາໃສ່. ມາຮອດນີ້ເຮົາກະຊິລາທ່ານຜູ້ຊົມໄວ້ເທົ່ານີ້ແຫຼະເນາະ. ຝາກຕິດຕາມໃນຄລິບຕໍ່ໄປເດີພີ່ນ້ອງ. ມີຫຍັງຝາກທ່ານຜູ້ຊົມບໍ່? ຝາກໄວ້. ຝາກຕິດຕາມຂ້າພະເຈົ້າກັບບ່າວຈ້ອຍເດີພີ່ນ້ອງເດີ. ມື້ໜ້າ ຄລິບໜ້າຊິພາກັນເຮັດຫຍັງຫັ້ນນະ. ບາຍບາຍ ເທົ່ານີ້ແຫຼະ. ຊ້ຳຄຳໜຶ່ງກ່ອນ. ທັກທາຍດ້ວຍ.